Nyob zoo hnub tshiab rau cov phooj cov ywg cov niam cov txiv sawv daws na, yog hnub no kuj yog hnub tshiab na. Hnub no ces kuv mus huam ib rooj tshoob nyob rau pem hab a ham Nraus Vias na, uas yog lub hab a ham nyob ze rawv ntawm peb tsev no thiab. Lub no ces kuj yog ib lub hab a ham loj thiab na. Ces nim no yog nim no cov txiv ntxawm tub yuav nyab na yom. No ces tab tom mus txog thaij hu nrog ces Yij Muas Yias tus no, Yij Muas Yias na yom, thiab no cov kwv cov tij cov neeg kuj tuaj coob coob no na, tuaj tsis tau tas na yom. Txog ces txawm thaij tuaj tsis tau tas, nej tiv tam thiab na, peb tseem thaij me ntsis ntxiv rau. Cov noj mov cov. Nrog peb pe haus npias, tub Lauj sawv rau pem. ສົ່ງການຍົກຊົມເຊີຍຄູ່ສ້າງຄອບຄົວໃໝ່ຂອງເຈົ້າບ່າວ ອານຸນີ ວື ແລະ ເຈົ້າສາວ ຢູລີ ຄຳສຸກສະຫວັດ. ທັງສອງໄດ້ສະຫຼະຄວາມເປັນໂສດ ຈູງແຂນກັນເຂົ້າສູ່ປະຕູວິວາ ຖືກຕ້ອງຕາມຮີດຄອງປະເພນີ ແລະ ກົດໝາຍຂອງບ້ານເມືອງ. ສຳລັບພິທີບາສີສູ່ຂວັນໄດ້ເສັດສິ້ນເປັນພິທີຮຽບຮ້ອຍ, ຍັງເຫຼືອແຕ່ງານລ້ຽງພາເຂົ້າສາມັກຄີ ເພື່ອຊົມເຊີຍເປັນກຽດສິລິມົງຄຸນໃຫ້ກັບເຈົ້າບ່າວ ແລະ ເຈົ້າສາວໃນຄ່ຳຄືນນີ້. ເຈົ້າພາບໄດ້ເຊື້ອເຊີນບັນດາທ່ານມາຮ່ວມເປັນສັກຂີພິຍານ ແລະ ອວຍໄຊໃຫ້ພອນໃຫ້ກັບເຈົ້າບ່າວ ແລະ ເຈົ້າສາວ. ເວລານາທີແຫ່ງການຄອງຄອຍຂອງບັນດາທ່ານແຂກຜູ້ມີກຽດທີ່ຢາກເຫັນ, ຢາກເບິ່ງ, ຢາກຊົມເຈົ້າບ່າວ ແລະ ເຈົ້າສາວ ກໍສົມມາພາຄວນ. ຕໍ່ໄປນີ້ຂໍຮຽນເຊີນເຈົ້າບ່າວ ແລະ ເຈົ້າສາວ ພ້ອມດ້ວຍເຈົ້າໂຄດລຸງຕາທັງສອງກັບສອງຝ່າຍ ເປັນກຽດກ້າວຂາຂຶ້ນສູ່ເວທີ ເພື່ອສະເໜີຕົວໃຫ້ບັນດາທ່ານແຂກຜູ້ມີກຽດໄດ້ເຫັນ, ໄດ້ເບິ່ງ, ໄດ້ຊົມຢູ່ເທິງເວທີແຫ່ງນີ້ຢ່າງເປັນທາງການ. ເຈົ້າຂໍຮຽນເຊີນ. ບັນດາທ່ານ ຕົບມືຊົມເຊີຍເປັນກຽດສິລິມົງຄຸນໃຫ້ກັບເຈົ້າບ່າວ ແລະ ເຈົ້າສາວ. ເຈົ້າຂໍຂອບໃຈ. ຂະນະນີ້ເຈົ້າບ່າວ ແລະ ເຈົ້າສາວ ພ້ອມດ້ວຍເຈົ້າໂຄດລຸງຕາທັງສອງກັບສອງຝ່າຍ ໄດ້ເປັນກຽດກ້າວຂາຂຶ້ນສູ່ເວທີເປັນທີ່ ເພື່ອເຮັດໃຫ້ຄູ່ສ້າງຄອບຄົວໃໝ່ໄດ້ເຄື່ອນໄຫວຖືກຕ້ອງຕາມຮີດຄອງປະເພນີ ແລະ ກົດໝາຍຂອງບ້ານເມືອງ ເພື່ອເຮັດໃຫ້ຄູ່ສ້າງ ສຸກສະບາຍດີ ບັນດາທ່ານ ບັນດາແຂກທີ່ຮັກແພງທັງຫຼາຍ. ມື້ນີ້ກໍເປັນມື້ສັນວັນດີ ມື້ສິລິວັນທອງ ມື້ປະກອບການງານ. ໃນນາມຂ້າພະເຈົ້າ ອອກມາຕາງໜ້າໃຫ້ບັນດາພໍ່ແມ່ ເຖົ້າແກ່ ເຈົ້າໂຄດລຸງຕາສອງເບື້ອງສອງຝ່າຍ ເພື່ອສະເໜີຈຸດປະສົງໃນວັນນີ້. ຄັນຊັ້ນ ຂ້າພະເຈົ້າຂໍເຄົາລົບນັບຖືບັນດາອົງການຈັດຕັ້ງ ທຸກພາກສ່ວນທີ່ໃຫ້ກຽດເຂົ້າຮ່ວມ ແລ້ວຂໍສະແດງຄວາມນັບຖືເຈົ້າໂຄດລຸງຕາສອງເບື້ອງສອງຝ່າຍທີ່ຮັກແພງ ແລະ ຄູ່ສ້າງຄອບຄົວໃໝ່ທີ່ຮັກແພງ ແລະ ນັບຖື. ຂໍເຄົາລົບນັບຖືບັນດາທ່ານບັນດາແຂກ ບໍ່ວ່າສຸພາບບຸລຸດ ຫຼື ສຸພາບສະຕີທີ່ໃຫ້ກຽດເຂົ້າຮ່ວມ, ຍາດຕິພີ່ນ້ອງ ເພື່ອນມິດສະຫາຍ. ຈັ່ງຊັ້ນ ມື້ນີ້ກໍອີງພວກຂ້າພະເຈົ້າສອງຄອບຄົວ ກໍອີງໃສ່ຄວາມຮັກມັກຂອງຄູ່ບ່າວສາວ ກໍເປັນເວລາອັນດົນນານພໍສົມຄວນແລ້ວ. ເຫັນວ່າມື້ນີ້ເປັນເລີກງາມຍາມດີ ເປັນວັນສິລິມົງຄຸນ ພວກຂ້າພະເຈົ້າກໍໄດ້ຫ້າງຫາກະກຽມຈັດພິທີບາສີສູ່ຂວັນ ຢູ່ທີ່ເຮືອນເຈົ້າສາວ ບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນເວລາ 9 ໂມງ 99.9 ວິນາທີ. ຂ້າພະເຈົ້າກໍຖືວ່າສຳເລັດທາງສາສະໜາສິ້ນສຸດໄປແລ້ວ. ຈັ່ງຊັ້ນມາຮອດເວລານາທີອັນນີ້ ພວກຂ້າພະເຈົ້າທັງສອງຄອບຄົວກໍໄດ້ຮຽນເຊີນບັນດາທ່ານບັນດາແຂກເຂົ້າມາ